ໂຕນີ້ຈະເປັນຜັກບຸ້ງ ຜັກບຸ້ງຈີນເນາະ ກະຫາກະທອດ ຫາກະຖອນ ຫາກະສັດຂຶ້ນມາ. ມື້ນີ້ບ່າວຫວ່າງກະໄດ້ປູກເພີ່ມ ກະຄືປູກຜັກກາດເນາະ ຜັກກາດເພີ່ມປູນຢູ່ນານພຸ້ນແຫຼະ ແລ້ວກະຫົດຜັກຢູ່ໃນສວນນີ້ແຫຼະທຸກຄົນ. ກະຝາກເປັນກຳລັງໃຈໃຫ້ບ່າວຫວ່າງແດ່ເນາະ. ບ່າວຫວ່າງບໍ່ຮູ້ຈັກວ່າຜັກກວາງຕຸ້ງແມ່ນຫຍັງທຸກຄົນ. FC ເພິ່ນວ່າປູກຜັກກວາງຕຸ້ງແດ່ເດີວ່າຊັ້ນ ບ່າວຫວ່າງກະບໍ່ຮູ້ຈັກ. ຊ່ວຍຄອມເມັນແດ່ເດີວ່າຜັກກວາງຕຸ້ງຄືຜັກຫຍັງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ມາຫຼົກເອົາຜັກໄປບົງເນາະ ກະຄືຊິໄດ້ປູກຜັກອີກແລ້ວ. ແມ່ວ່າໃຫ້ຫົດນ້ຳກ່ອນເນາະ ຫົດນ້ຳແລ້ວຈຶ່ງຫຼົກເອົາ. ຜັກກາດດອກ ອ້າວ ຫັກເລີຍ. ຕອນນີ້ກະຄືອັນນັ້ນແລ້ວທຸກຄົນ ຫຼົກມາແລ້ວ ຫຼາຍເຕີບ ສ່ຳຊິປູກເນາະ ຢ້ານແຕ່ມັນເຫຼືອນັ້ນ ໜ້າຈະໄດ້ປູກຖີ່. ຜັກສະຫຼັດນີ້ກໍເລີ່ມໃຫຍ່ແລ້ວທຸກຄົນ. ບ່າວບາງກໍປູກແລ້ວ ບ່າວບາງກໍອັດໄວ້ແຫຼະເນາະ ເພື່ອວ່າບໍ່ໃຫ້ມັນຖືກແດດນະທຸກຄົນ. ຜັກທີ່ບ່າວບາງປູກຕອນກ່ອນກໍເປັນແລ້ວ ຕິດແລ້ວ ກໍຖ້າແຕ່ວ່າມັນໃຫຍ່ເນາະ. ໂຕນີ້ກໍເລີ່ມຂຽວຂຶ້ນມາແລ້ວ. ຖ້າມັນຂຽວຂຶ້ນກວ່ານີ້ ບ່າວບາງກໍຈະບົງອອກໄປ ບົງອອກໄປບ່ອນນີ້ເນາະ ໃຫ້ມັນເຕັມໝົດເລີຍ. ບ່າວບາງຈະພາໄປເບິ່ງໝາກເຂືອເທດເນາະ ກຳລັງເປັ່ງນ້ຳໃສ່. ໄປເທີແມ່ປ້າ ໄປໃສ? ໄປໂຮງສີບໍ່? ເຂົ້າໄປສີເຂົ້ານະ. ນີ້ຄືໝາກຖົ່ວເດີ ເປັນໝາກແດ່ແລ້ວທຸກຄົນ. ໂຕນີ້ກິນນຳບໍ່ທັນເດ້ເນາະ ມັນແຫ້ວເນາະ ແຕ່ວ່າບໍ່ເປັນໝາກເລີຍ. ນີ້ໃນມັນ ໝາກໜຶ່ງມີຢູ່ສາມສີ່ໃນເນາະ. ໂອ້ ໂຕນີ້ກໍເຕັມໝົດແລ້ວ ມາຍ້າຍກ່ອນ. ບ່າວບາງອັນເອົາຝຸ່ນໃສ່ແລ້ວກະມັນຖືກຕົ້ນມັນເນາະ ບ່າວບາງຈະຫົດເອົາ. ມົດກໍເລີ່ມຂຶ້ນແລ້ວທຸກຄົນ ມັນຂຶ້ນມາແລ້ວມັນເປັນເພ້ຍໂລດເນາະ ຕິດ. ອັນນີ້ໂຕທີ່ບ່າວບາງປູກເບ້ຍນ້ອຍນີ້ ຈັກມັນເປັນພະຍາດຫຍັງ ໃບມັນຂາວໆ ແລ້ວກະແຫ້ວໆ ແຫ້ວໆ ແລ້ວກະຊິຕາຍແລ້ວບັດນີ້. FC ເພິ່ນວ່າຫາປູກຜັກກວາງຕຸ້ງ ອີຫຍັງຜັກກວາງຕຸ້ງ ພາສາລາວບໍ່ເຂົ້າໃຈເລີຍ ຜັກກວາງຕຸ້ງ ຜັກກາດນີ້ບໍ່ ຜັກກວາງຕຸ້ງ ແມ່ນບໍ່ພີ່ນ້ອງ? ໃຜຮູ້ຈັກກໍຄອມເມັນມາໄດ້ເດີ. FC ເພິ່ນວ່າປູກຜັກກວາງຕຸ້ງເດີ ບ່າວບາງວ່າຊັ້ນ. ກໍບໍ່ໄດ້ເຂົ້າໄປໃນເມືອງເນາະ ກໍເລີຍບໍ່ຮູ້ຈັກຜັກກວາງຕຸ້ງ. ເອີ ຫັກໝົດ. ໝາກຖົ່ວນີ້ດົກຢູ່ທຸກຄົນ ແຕ່ວ່າເປັນຫຼາຍ ແຕ່ວ່າໝາກມັນບໍ່ຕຶງເນາະ ນີ້ເຫັນບໍ່ ຄົດລົງໆ ເລັງໆ ນີ້ ໝາກມັນປາຍແລ້ວເດ້. ແຕ່ວ່າໂຕນີ້ຫັ້ນ ນີ້ ໂຕນີ້ບ່າວບາງປູກໃໝ່ ແຕ່ບໍ່ຮູ້ມັນຊິໃຫຍ່ໃຫ້ຈັກບໍ່ລະ. ຖ້າມັນຕາຍກໍຄືບ່າວບາງຈະເອົາໝາກແຕງມາໃສ່ເນາະ. ຈະເອົາໝາກແຕງມາໃສ່ ແຕ່ວ່າບໍ່ຮູ້ວ່າມັນຊິເປັນບໍ່ລະ. ດິນມັນບໍ່ຢາກປານໃດນະທຸກຄົນ ດິນບໍ່ຢາກງາມເນາະ. ເຮົາຕ້ອງບຳລຸງມັນກວ່ານີ້ອີກກ່ອນ. ອັນນີ້ບ່າວບາງໃສ່ຝຸ່ນແລ້ວນີ້ ກໍໃສ່ປຸຍໃຫ້ມັນຂຶ້ນມາແຫຼະ. ຕົວນີ້ຕາຍແລ້ວຕົວນີ້. ໂອ້ ຈິໂປມນ້ອຍທຸກຄົນ ນີ້ ຈິໂປມນ້ອຍ ນ້ອຍກິດເລີຍ ນີ້ ນີ້ນ້ອຍເລີຍ. ໂອ້ຍ ນ້ອຍສ່ຳແມງໄມ້. ໃບມັນກໍເລີ່ມແຫ້ວເລີ່ມແຫ້ງເຂົ້າແລ້ວ. ອນນີ້ກະຫົດກະຍັງບໍ່ທັນໄດ້ແລ້ວດອກທຸກຄົນ ແລ້ວກະມັນຄ່ຳມືດແລ້ວເນາະ ຊິໄປຫາໄລ່ງົວເຮົາຄອກອີກເນາະ ແລ້ວກະໂຕນີ້ກະຊິຫົດມື້ອື່ນ ຫົດໄປມື້ລະໜ້ອຍເນາະ. ມື້ນີ້ຫົດຂ້າງນີ້ກ່ອນ ມື້ອື່ນກະຈັ່ງຫົດອີກຂ້າງເບື້ອງພຸ້ນເນາະ. ຜັກບົ້ງກະເລີ່ມໃຫຍ່ແລ້ວທຸກຄົນ. ຫົວສີໄຄນີ້ ຫົວຕະໄຄນີ້ ຫົດນ້ຳຫຼາຍແຮງ ແຕກອອກຫຼາຍເລີຍທຸກຄົນ. ບາງອັນມັນບໍ່ຖືກນ້ຳ ມັນກະບໍ່ແຕກອອກ. ຕົ້ນໝາກທຸລຽນ ບໍ່ຮູ້ວ່າຊິເປັນໃຫຍ່ບໍ່ ໃຫຍ່ໃຫ້ກິນບໍ່ ຫຼືວ່າຈັ່ງໃດລະ. ເອົາ ທຸກຄົນ ຕອນນີ້ກະບ່າວບາງກະຊິໄດ້ຈົບໄວ້ພຽງສ່ຳນີ້ເນາະ. ວິດີໂອໜ້າຈຶ່ງມາພໍ້ກັນໃໝ່ເນາະ ກະຄືຫົດຜັກແລ້ວແຫຼະ ມື້ໜ້າຈຶ່ງມາຫົດອີກນະ. ກະຄືມື້ນີ້ກະຈົບໄວ້ສ່ຳນີ້ ໄປຫາໄລ່ງົວກ່ອນທຸກຄົນ ໄລ່ງົວເຂົ້າຄອກກ່ອນ ແລ້ວມັນຄ່ຳແລ້ວ. ໄປເບິ່ງນຳກັນ ດຽວຊິໄລ່ງົວ ແລ້ວກະຊິຖ່າຍພາບບັນຍາກາດໃຫ້ເບິ່ງຢູ່ທຸກຄົນ. ໄປ. ໂອ້ ກະໄດ້ແຕ່ໂຕຈ່ອຍໆ ພີ່ນ້ອງເອີຍ. ມັນຊິໃຫຍ່ນຳໝູ່ຢູ່ບໍ່? ນ້ອຍໆ ຈ່ອຍໆ ງົວກະໄດ້ເດ້ ງົວກະໄດ້ ງົວກະບໍ່ຫຼາຍດອກທຸກຄົນເດີ ສີ່ຫ້າຫົກໂຕ ແຕ່ວ່າຈັກມັນໄປໃສແຫຼະ. ງົວມາບໍ່ຄູ່ກັນ ໄປຫານຳຫາກັນ. ໄປທຸກຄົນ ຍ່າງໂຊເຊໄປ ສູບຢາຄອນຕວດຜູ້ໃດນໍ? ເອີ ໂອ້ຍ ພໍ່ເຖົ້າເກິ່ງ ຄິດວ່າເພິ່ນເລີຊະດອກ ມາແຕ່ໃສນີ້ຫະ? ຫາພໍ່ ໂອ້ ມາແຕ່ຫາພໍ່ເຖົ້າບໍ່? ໂອ້ ເອີ ນີ້ ຫາງົວ ຫາງົວ. ໄປທຸກຄົນ ພໍ່ເຖົ້າເກິ່ງ ຄິດວ່າເພິ່ນເລີຊະດອກ. ຕົກແລງມາກະຫາເລາະຫາງົວແລ້ວທຸກຄົນ. ໄປ ຜູ້ໜຶ່ງອີກຍ່າງມາແຕ່ຜູ້ ຜູ້ເລີອີກ ເບິ່ງນີ້ ຫື ປານນັ້ນເຫັນງົວຫະບໍ່? ນີ້ ຄືວ່າໝ່ອງໜຶ່ງຫັ້ນເຫັນມັນຍ່າງຫ້າມທາງຢູ່. ເອີ ໄປເສີຍແລ້ວເນາະ. ມາຕອນຄ່ຳໆ ເພິ່ນວ່າຍ່າງເມືອເດ້ຫະ. ມື້ກ່ອນນະກະຄ່ຳ ຍ່າງເມືອ ນັ້ນແຫຼະ ເຈົ້າວ່າ ຈະໄປໃຫ້ແມ່ ໄປການບໍ່ມື້ແລງ? ເອີ ໂອ້ຍ ໄປນຳຫາງົວນີ້ກະໄດ້ ເມືອສາມສີ່ໂຕ ມີເຫັນຫຍັງອີກ ປະມານສາມໂຕ ເຫັນສາມໂຕ. ໂອ້ ອາຈີກມາຫາ ເລັງ ເລັງ ສີເຂົ້າບໍ່? ໂອ້ ຍາຍເພິ່ນໄປສີເຂົ້າທຸກຄົນ ໄປສີເຂົ້າ ເພິ່ນເຕັມງານດອງແລ້ວ. ມື້ໜ້າຊິໄປຖ່າຍໃຫ້ເບິ່ງ ຍັງອີກປະມານສາມສີ່ມື້ນີ້ກະຮອດງານດອງ. ບ້ານນີ້ ໂອ້ຍ ງານດອງທີ່ວ່າລີນຕິດເນາະ ຍັງແຕ່ຄອບຄົວບ່າວຫວ່າງນີ້ແຫຼະ ຍັງບໍ່ທັນມີໃຜໄດ້ລູກໄດ້ເມຍ. ຄົນອື່ນເຂົາເອົາໝົດແລ້ວ. ໂອ້ ງົວກະບໍ່ເຫັນບາດນີ້ ຊິປະໃຫ້ມັນເມືອເອງແຫຼະ. ຄ່ຳແລ້ວ ຄ່ຳແລ້ວ ນີ້ຄູ່ມື້ເລີຍທຸກຄົນ ທຸກວັນເລີຍ. ບໍ່ຮູ້ວ່າມັນຊິໄປໃສ. ກີ້ໜຶ່ງຫັ້ນບ່າວຫວ່າງເຫັນຢູ່ໃນນີ້ເນາະ ແຕ່ວ່າຕອນນີ້ບໍ່ເຫັນລະ. ກະມີແຕ່ຖ້າໃຫ້ມັນມາເອງລະທຸກຄົນ ບໍ່ຮູ້ຈັກບ່ອນຫາ. ອ່ະ ວິດີໂອໜ້າເດີພີ່ນ້ອງ ວິດີໂອໜ້າບ່າວຫວ່າງຈຶ່ງຊິຖ່າຍບັນຍາກາດໃຫ້ເບິ່ງ. ຕອນນີ້ກະຄືຄ່ອຍຄ່ຳລົງແລງ ບ້ານເຮົານີ້ກະຄືມັນ ຊິວ່າແນວໃດລະ ຕົກແລງມາແລ້ວມັນຕາເວັນຕົກລະມືດໂລດເດ້ ບ້ານເຮົານີ້ແຕກຕ່າງຫຼາຍທຸກຄົນ. ວິດີໂອໜ້າພໍ້ກັນໃໝ່ເດີທຸກຄົນເດີ ບາຍບາຍ.